ນີ້ນະ ດຽວຊິຖ່າຍໃຫ້ເບິ່ງເນາະ. ບັນຍາກາດນີ້ສຸດຍອດເລີຍ. ຄິດຮອດບ້ານຈ່ອຍໆນະ ເພີຢູ່ໄກກັນນະ ແບບເພີໄປຢູ່ໄທ ຫຼືວ່າຢູ່ຕ່າງປະເທດ ກະມັນຍັງບໍ່ໄດ້ກັບບ້ານເກີດນະ ກະ ໂອ້ຍ ຄິດຮອດໂລດ ເຫັນຫັ້ນນະ ຍາມລົງໄຮ່ຍາມນາ ໂອ້ ອອນຊອນ. ສະດວກສະບາຍເດ້ ແຖວບ້ານນີ້ເດ້ ບ້ານທາດເນາະ ນ້ຳໄຫຼໄຟສະຫວ່າງເພິ່ນເດ້ນີ້. ນ້ຳກະມີອີກ ນ້ຳຊົນລະປະທານເນາະ ກະຄັກ ນ້ຳໄຫຼຜ່ານ. ໂອ້ຍ ນ້ຳໃສເປັນຕາອາບອີ່ຫຼີພຸ້ນ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງສູ່ຄົນທີ່ຮັບຊົມ ແລະ ຕິດຕາມເນາະ ບໍ່ວ່າຈະເປັນພີ່ນ້ອງທາງຝັ່ງໄທ ແລະ ກັບຝັ່ງລາວເຮົາ. ດຽວມື້ນີ້ບ່າວວັນຊິເອົາພາບບັນຍາກາດຍາມແລງໆເນາະ ຍາມລົງໄຮ່ລົງນາ ມາໃຫ້ພີ່ໃຫ້ນ້ອງເບິ່ງວ່າເປັນແນວໃດນະ. ຊິເບິ່ງເນາະ ບັນຍາກາດຍາມແລງໆ ພີ່ນ້ອງ. ຕອນນີ້ຂ້ອຍຢູ່ທີ່ບ້ານນາເຕີເນາະ ຄືອັນບ້ານທາດຫັ້ນແຫຼະ. ດຽວຊິຖ່າຍເອົາບັນຍາກາດຍາມແລງໆໃຫ້ເບິ່ງ. ແລ້ວກະອັນນີ້ຄືຜາບ້ານນາເຕີເນາະ ເປັນຕິດຜາເລີຍບ້ານເຂົານະ. ແລ້ວກະທົ່ງໄຮ່ທົ່ງນາກະຕິດຜາເລີຍ. ໂອ້ ຍາມແລງໆ ອັນຊາວບ້ານເຮົາກະກຳລັງເຮັດໄຮ່ເຮັດນາ ລົງໄຮ່ລົງນາເນາະ ໄຖນາທຶນໆຢູ່ພຸ້ນ. ແລ້ວກະໄຖດຳກະດຳເນາະ. ນີ້ຄືເສັ້ນທາງອັນໄປທ່ານາງລາວທຸກຄົນ, ແຕ່ວ່າເສັ້ນທາງນີ້ກໍຊິເປັນເສັ້ນທາງຜ່ານເຮືອນຂອງອ້າຍເທີ ອ້າຍເທີຢູ່ນານະ, ເປັນເສັ້ນທາງຜ່ານຂອງເຮືອນເພິ່ນນະ, ເພິ່ນມາຕັ້ງໄວ້ຢູ່ນີ້ເນາະ ທີ່ຂ້ອຍເອົາລົງໄປຄລິບຊຸດກ່ອນນັ້ນເນາະ. ເຮືອນເພິ່ນກໍຊິຄັກນະ, ທາງຫຼັງກໍຊິມີວິວເນາະ ຜາບຸນນີ້, ຫຼັງກໍຊິເປັນຜາບຸນ, ມາຂ້າງໆກໍຊິເປັນທົ່ງໄຮ່ທົ່ງນາ. ແລະນີ້ກໍຄືເຮືອນອ້າຍເທີເນາະ, ເຮືອນຂອງອ້າຍເທີ ຍັງບໍ່ທັນແລ້ວປານໃດຫັ້ນນະ, ເຊິ່ງຕອນນີ້ກໍຍັງບໍ່ໄດ້ມີການເຄື່ອນໄຫວປານໃດເນາະ. ເບິ່ງ ຄືຍັງບໍ່ໄດ້ເພີ່ມມາເຮັດເນາະ ເພິ່ນເດ້ ຕິດຕັ້ງໄວ້ຮຽບຮ້ອຍ. ກຳລັງຊິແລ້ວເນາະ. ອ້າຍເທີໜ້າຈະເດີນນັ້ນ ເດີນເຜີໆ ເອີ້ນວ່າລືມແລ້ວ ໂຕອ້າຍເທີເວົ້າຊຸດກ່ອນນັ້ນນະເນາະ, ຊຸດກ່ອນນັ້ນ ກ້ອງວົງຈອນເຕັມເລີຍ ເຊັນເຊີຄົບຊະນິດເລີຍ. ຜ່ານມາກໍຖ່າຍໃຫ້ເບິ່ງ. ດຽວເຮົາຊິໄປທ່ານາງລາວ. ຕອນນີ້ ໂອ້ ມີແຕ່ເຮືອນນາທັງໝົດນີ້ ເຂົາກຳລັງມາດຳນາ. ບ້ານນີ້ກໍເປັນນາ ນ້ຳຫຼາຍຊ່ວງນີ້. ອັນນັ້ນກໍຊິເປັນບ້ານທາດ ອັນແມ່ນບ້ານທາດເດ້ ທ່ານາງລາວເນາະ ທ່ານາງລາວ. ຄ່ຳແລ້ວ ກໍບໍ່ມີຄົນເດ້ຊ່ວງນີ້ເນາະ ທ່ານາງລາວ. ເຊິ່ງມື້ນີ້ຂ້ອຍຊິບໍ່ໄດ້ເຮົາໄປຖ່າຍເນາະ ເພາະວ່າຂ້ອຍຊິຂັບລົດ ຂີ່ລົດ ຖ່າຍເອົາບັນຍາກາດງາມໆ ໃຫ້ພີ່ໃຫ້ນ້ອງເບິ່ງກັນຊື່ເນາະ. ໄປທົ່ງນາ ທ່ານາງລາວ. ທາງເໜືອກໍຊິມີອັນຊາວບ້ານເນາະ ກຳລັງດຳນາຢູ່ພຸ້ນ. ຊິຍ້ອນໃຫ້ເບິ່ງ ປຶບ ເຫັນບໍ່ທຸກຄົນ? ຂາວໆນະ ເຂົາກຳລັງດຳໄຮ່ດຳນາຢູ່. ນີ້ກໍຊິເປັນວັດພະທາດນາງລາວ. ທາງຫຼັງກໍຊິມີພູເຂົາ ຊາວໄຮ່ຊາວນາລົງນາເຕັມເລີຍ. ນີ້ກໍຄືທ່ານາງລາວເນາະ. ນີ້ ຍັງບໍ່ເຫັນເພີ່ມມາ. ມື້ນີ້ວັນສິນເດ້ ແຕ່ວ່າຍັງບໍ່ເຫັນຜູ້ຄົນມາບູຊາ ເພາະວ່າຊ່ວງນີ້ເປັນຊ່ວງລົງໄຮ່ລົງນານະ. ກະບໍ່ມີຄົນປະເລີຫັ້ນນະ ຄົນມີໄດ້. ທາງຫຼັງກະຊິເປັນຜາບຸນເນາະ ຜາບຸນ ງົວກິນຫຍ້າຢູ່. ທາງຫຼັງກະຊິເປັນເຮືອນອ້າຍຖືກ ເຊິ່ງທາງຫຼັງຂ້ອຍກະຊິເປັນຜາບຸນນະທຸກຄົນນະ. ຂ້ອຍໄປທາງເລິກເຫັນມີແຕ່ຜາເບິດ ງາມ ທຳມະຊາດນີ້ບອກເລີຍ ຍາມນີ້ຂຽວກຶບເລີຍ ເບີໄມ້ເບີຕໍນີ້ຂຽວ ເພາະວ່າເປັນຊ່ວງລະດູຝົນຫັ້ນນະ. ຍາມນີ້ເປັນຝົນລົງຫຼາຍ ຫຍ້າກະຂຽວງາມ ເຫັນບໍ່? ທາງຫຼັງກະປ່າໄມ້ກະຂຽວອຸດົມສົມບູນ ນ້ຳດີເນາະທຸກຄົນ. ທາງພຸ້ນກະເປັນຜາອີກ ເປັນພູຜາພຸ້ນ ທາງໜ້າຂ້ອຍພຸ້ນ ເຂົາກຳລັງດຳນາຢູ່. ໂອເຄ ດຽວຊິຖ່າຍອັນເທີເບິ່ງທາງອັນທົ່ງອັນບ້ານທາດ ທ່ານ້ຳບ້ານທາດນະທຸກຄົນເອີຍ. ປ້າ ງາມອີ່ຫຼີ ເປັນຊາວບ້ານກຳລັງດຳນາແຖວແຄມທາງຫັ້ນນະ ກຳລັງຂຽວເລີຍຕອນນີ້ນະ. ດຽວຊິຖ່າຍໃຫ້ເບິ່ງເນາະ ບັນຍາກາດນີ້ສຸດຍອດເລີຍ. ຄິດຮອດບ້ານຈ່ອຍໆນະ ເພິ່ນ